ວ້າ ພີ່ນ້ອງ ລະດູຕົ້ນຝົນ ໂຫດເກີນ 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 ຕົກແຮງເກີນ ນີ້ ວິວໂຄດງາມເລີຍ ໂອ້ ໄກໆ ການແລ່ນກ້ອນຫີນ ໂອ້ ຕ້ອງຈັດເປັນລະບົບເທົ່ານັ້ນຈຶ່ງຢູ່ ໂອ້ ສູງເຕີບໄດ໋ ປະມານແມັດ 5 ຈຸດນີ້. ເປັນໃດ ໜາວບໍ່? ໜາວຈັງໃດ ຄືບໍ່ໄດ້ປຽກ. ເອົາ ສະບາຍດີທຸກຄົນ ຕອນນີ້ເຮົາຢູ່ເມືອງທ່າແຕງນະ ຕອນນີ້ ມື້ນີ້ເຮົາຊິພາໄປເບິ່ງທົ່ງນາຄັນໄດທີ່ມະຫັດສະຈັນໃນເມືອງທ່າແຕງ ສ້າງດ້ວຍຫີນ ທົ່ງນານີ້ບຸກເບີກດ້ວຍກ້ອນຫີນໝົດເລີຍ ແລະ ສິ່ງທີ່ມະຫັດສະຈັນກວ່ານັ້ນຄື ຄົນສ້າງນີ້ມີແຕ່ຜູ້ດຽວ ສ້າງຫຼາຍກວ່າ 20 ກວ່າປີ 10 ກວ່າປີ ປະມານນີ້ແຫຼະ. ໂອເຄ ໄປລຸ້ນກັນບາດນີ້. ເສັ້ນທາງໄປກໍຈະປະມານນີ້ ຂ້າມຫ້ວຍໄປ ແລ້ວກໍຂຶ້ນທາງນັ້ນ ແລ້ວກໍຂຶ້ນໄປຂ້າງພູພຸ້ນເລີຍ. ທາງນີ້ອາດຈະແນມບໍ່ເຫັນ. ທາງເຮົາຕັດມາສູ່ ມັນກໍແບບຢ້ານມັນບໍ່ຕົກ ບັດນີ້ຍຸຕ່ຳ ບັດນີ້ມັນໄປຕ່ຳຄາຫຼັງ ຫົວມັນໄປສັບໃສ່ຂອບເລາະ ແສບສອຍເລີຍເນາະ. ມື້ນັ້ນມື້ດຽວແລ້ວ ບໍ່ແລ້ວມັນອີກໄປຍຸກະຊາມ. ມາທຸກຄົນ ບາດນີ້ຮອດນາຄັນໄດແລ້ວ ມາເບິ່ງເດີ ໂອ້ຍ ກວ້າງຫຼາຍ ໂອ້ ແຕ່ນີ້ຈະບໍ່ເຫັນເນາະ ເປັນຄັນໄດເນາະ ເບິ່ງຊິຖ່າຍໃຫ້ແຕ່ລຸ່ມ ຢາກເບິ່ງ ຄັນເທນາເປັນກ້ອນຫີນເບິດເລີຍ ນີ້ ຈັກຊິເບິດເລີຍ. ສູງອັນໃດ ບໍ່ໄດ້ທຳມະດາເດ້ນີ້ ສູງ ອາກາດງາມຫຼາຍ ງາມຫຼາຍ. ອັນນີ້ຝົນຕົກ ຝົນຕົກບຸກຢ່າງດຽວ ສາຍບຸກ. ໂອ້ໂຫ ໂອ້ ນາຄັນໄດ. ໂອ້ ບຸກເບີກມາຫຼາຍປີເຕີບ ຫຼາຍສິບກວ່າປີ. ປ້າ ພີ່ນ້ອງ ລະດູຕົ້ນຝົນ ໂຫດເກີນ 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 ຕົກແຮງເກີນ ນີ້ ວິວໂຄດງາມເລີຍ ໂອ້ ໄກໆ ທາງນີ້ມັນຈະຫຼຸບລົງເລີຍນີ້ ແຕ່ກ່ອນນີ້ເຂດນີ້ເປັນພູເບິດນີ້ ຕອນບຸກເບີກໃໝ່ທຳອິດ ປະມານ 10 ກວ່າປີຫຼັງ ໂອ້ ງາມ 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 ງາມຂະໜາດເລີຍ. ມາ ຊິລອງສຳພາດຄົນດຳບາດນີ້. ຝົນຕົກ. ໂອ້ຍ ແຂ່ງຝົນ. ຮະ ເປັນໃດ ໜາວບໍ່? ໜາວຈັງໃດ ຄືບໍ່ໄດ້ປຽກ. ໂອ້ ດຳປະມານຈັກມື້ລະຢູ່ເທິງ ໂຕດຳແລ້ວ? ກັບມື້ນີ້ຫວາ? ບໍ່ແຫຼະ ແຕ່ທຳອິດເລີຍ. ກັບມື້ນີ້ແຫຼະ. ບໍ່? ໂອ້ ໂອ້ ເປັນເຮັກຕາເລີຍທາງນັ້ນ. ໂອ້ ໂອ້ ຂະໜາດ ໂອ້ ຢູ່ໄທນາ. ເມື່ອຍບໍ່? ຍົກນີ້ ຄາໜ້າໄປຟັງເພງໄປນຳ. ໂອ້ ຄັກຫຼາຍ ຄັກຫຼາຍ ຄັກຫຼາຍ. ເບິ່ງ ບາດນີ້ຊິພາໄປເບິ່ງແບບຄັນເທນາແບບເຕັມໆໂລດ. ຕຳນານ ເຂົາເອີ້ນທົ່ງນາຄັນໄດ ເປັນຄັນໄດຂຶ້ນໄປເລີຍ. ແລ້ວກະແຕ່ລະຄັນມີແຕ່ກ້ອນຫີນເບິດເລີຍ. ຊິພາໄປເບິ່ງໃກ້ໆກ່ອນ. ມາເບິ່ງ ຂະໜາດເລີຍພີ່ນ້ອງ ຂະໜາດເລີຍ. ໂອ້ ມາເບິ່ງມື້ນີ້ ການລຽງກ້ອນຫີນ. ໂອ້ ຕ້ອງຈັດເປັນລະບົບເທົ່ານັ້ນຈຶ່ງຢູ່. ໂອ້ ສູງເຕີບໄດ໋ ປະມານແມັດ 5 ຈຸດນີ້. ໂອ້ ຍາວຢຽດຫຼາຍຮ້ອຍແມັດຢູ່ພຸ້ນ. ໂອ້ ຈົນຮອດຖຽງພຸ້ນລະ ມີແຕ່ກ້ອນຫີນເລີຍພີ່ນ້ອງ. ຍ່າງເລາະເບິ່ງ ກ້ອນຫີນແຕ່ໃຫຍ່ໆ ປ້າ ຍົກໄດ້ຈັ່ງໃດວະ. ອັນນະ ໂອ້ ໂອ້ຍ ຜະລຶກຂະໜາດ ເຮັດຄົນດຽວ. ໂອ້ ມະຫັດສະຈັນຫຼາຍ. ໂອ້ ຍັງບໍ່ໄດ້ຕ່ຳເລີຍນີ້ເດ້ ແມັດປາຍເດ້ນີ້ ຄວາມສູງນະ ເບິ່ງແຕ່ພື້ນນະ. ໂອ້ ກ້ອນຫີນໂຕໃຫຍ່ໆ. ໂອ້ ມາເບິ່ງມຸມສູງ. ໂອ້ ຄວາມສູງ. ໂມງກັບແລ້ວ ປະມານ 5 ໂມງປາຍຕອນນີ້. ໂອ້ຍ ແມ່ນ້ອງກໍຊິໄປທາງ ໂອ້ຍ ນີ້ ສະກ່ອນ. ເຈົ້າຫັ້ນຍ່າງເຂົ້າໄປເອົາ ພຸ້ນນະ ມັນຢູ່ເບື້ອງພຸ້ນນະ ເຈົ້າຍ່າງຂຶ້ນເທິງນະ. ນີ້ເດ້ ເຂົ້າມານີ້ແຫຼະ. ພີ້ ເອົາມາພີ້ແຫຼະ ນີ້ຈັກໂຕ. ໂອ້ ທາງກັບເນາະ ຫົກເຕີບ. ໂອ້ຍ ເປັນແຕ່ສວນກາເຟເລີຍແຖວນີ້. ຖ້າກັນຕິເວີຍ ຖ້າກັນແດ່. ນ້າບ່າວ ຄັກໆໆໆ ໂອ້ ລົງທາງນີ້. ໂອ້ ເຂົາດຳແລ້ວໝົດແລ້ວເນາະ. ຄົນອື່ນຫັ້ນແລ້ວແລ້ວ ຍັງແຕ່ເຮົາ. ຈຳບໍ່ໄດ້ຊິເລີຍ. ເຮີ້ຍ ອາຍະ ຢູ່ພຸ້ນເຕັມທຸງຢາງເລີຍ.